ສະບາຍດີພີ່ນ້ອງ ມື້ນີ້ແມ່ໃຫຍ່ຊິພາມາອັບເດດເຮືອນງົບນ້ອຍເດີ. ມື້ນີ້ແລ່ນໄຟເຂົ້າຫ້ອງນອນຫ້ອງທີສອງ. ມື້ນີ້ຈະມີຜູ້ເສີບນ້ຳເສີບໃນໃຫ້ກິນ ຄືທັບປຸກປິກ. ຜູ້ສະໜັບສະໜູນກໍຄືແມ່ເຖົ້າເນາະ. ເຖົ້າກໍເກີດມາເປັນມົດງານເນາະ ເຮັດແຕ່ງານ. ນີ້ແລ່ນໄຟ ພໍ່ເຖົ້າກໍຮຽນຮູ້ນຳພໍ່ເຖົ້າ. ເລື່ອງສານກະດານນີ້ກໍບໍ່ທັນເປັນ ແຕ່ວ່າເອົາໄຟເຂົ້າ ອັນນີ້ນີ້ເປັນແລ້ວນີ້ ເຂົ້າຄອນຊູເມີນີ້ ຍັງແຕ່ສານປັກສຽບ ສານອັນນີ້ນີ້ຍັງບໍ່ທັນເປັນ ແຕ່ໂຕເອົາໄຟເຂົ້າຊູເມີນີ້ເປັນແລ້ວ ຕໍ່ພວງຕໍ່ຫຍັງນີ້ກໍເປັນແລ້ວ. ຮຽນຢ່າງບໍ່ສິ້ນສຸດເນາະ ພໍ່ເຖົ້າກໍ 70 ປີ ເຮັດໄຟ. ຂອບໃຈເດີ ຂອບໃຈທີ່ຕິດຕາມ ແລະ ຊິອັບເດດໃຫ້ເບິ່ງເຮືອນງົບນ້ອຍ. ເປັນກຳລັງໃຈໃຫ້ທຸກຄົນເດີ ສູ້ໄປນຳກັນ.